ສະບາຍດີທຸກຄົນເນາະ, ມື້ນີ້ຂ້າພະເຈົ້າກະໄດ້ອາຫານເກົາຫຼີມາອີກແລ້ວ. ກະຄືວ່າແຫຼະ ໜ້າຕາກະຄືເກົາຫຼີ ແລະກະອາຫານນີ້ກະເໝາະກັບຄົນ. ແລະກະມື້ນີ້ໄດ້ມາຫຼາຍເມນູເລີຍ, ແຕ່ເລີ່ມແລກຂ້ອຍຈະມາແນະນຳ ອັນນີ້ຄືຕົ້ມຫວານມະອຶ, ສາມາດໃສ່ໄປໃນຕູ້ໄມໂຄຣເວຟ ແລ້ວກະກິນໄດ້ເລີຍ. ແມ່ນແທ້ຫຼືບໍ່ກະຍັງບໍ່ຮູ້ເນາະ, ມາລອງເບິ່ງ. ຕາມເຂົາເຈົ້າບອກຢູ່ນີ້ເດີ ມັນຈະມີວິທີຢູ່ນີ້. ໜຶ່ງກະຄືເປີດຝາ, ໂອເຄ ແມ່ນຫັ້ນແຫຼະເນາະ, ເປີດຝາແລ້ວກະເອົາເຂົ້າໄປໃນຕູ້ໄມໂຄຣເວຟ ຕັ້ງທີ່ 700 ວັດ 2 ນາທີກະເປັນກິນ. ໂອເຄ ຕາມຂ້ອຍວ່ານີ້ ເຮົາຈິກເຄິ່ງຈັ່ງຊີ້ກະໄດ້ ເພື່ອວ່າເຮົາໄວ້ ເຮົາກິນບໍ່ເບິດ ເຮົາກະສາມາດອັດໄດ້ຫັ້ນນະ. ວ່າຈັ່ງຊີ້ ແລ້ວເຮົາເອົາໂຕນີ້ເຂົ້າເລີຍ ເພາະວ່າມັນຈະມີຮູຢູ່ນີ້ ໃຫ້ຄວາມຮ້ອນມັນເຂົ້າ. ງ່າຍ ຮຽບຮ້ອຍ. ດຽວຈະເຂົ້າໃສ່ຕູ້ໄມໂຄຣເວຟເລີຍໃນ 2 ນາທີ. ໂອ້ຍ ເອັມເອີຍ ຍັງຮ້ອນຢູ່. ບໍ່ຮູ້ວ່າລົດຊາດມັນຈະຄືອັນຢູ່ລາວເຮົາບໍ່. ແຊບ. ອັນນີ້ແນະນຳເລີຍ ເຮືອນໃດ ຜູ້ໃດມີລູກມີຫຼານ ຄວນເອົາອັນນີ້ໃຫ້ກິນ. ເດັກນ້ອຍກິນໄດ້ອັນນີ້ນະ, ມັນເປັນໝາກອຶ ມີວິຕາມິນເນາະ. ລົດຊາດນີ້ໃຊ້ໄດ້. ເມນູທີສອງເນາະ ຊຸບປາແຫ້ງ ຫຼືວ່າແກງປາແຫ້ງໄທເຮົາອະ. ວິທີເນາະ ລອງໃຫ້ເບິ່ງ, ບໍ່ເຄີຍຄືກັນຫັ້ນແຫຼະ ແຕ່ວ່າເຮັດໃຫ້ເບິ່ງ. ຕາມເຂົາເວົ້າມັນງ່າຍ, ບໍ່ເປັນເດ້ນີ້ ບໍ່ເຄີຍແຕ່ງອາຫານ ແຕ່ວ່າມັນໜ້າຈະເປັນ. ເຮົາຈິກຊອງມາແລ້ວກະໜ້າຕາມັນຈະເປັນປະມານນີ້. ເຮົາເອົາລົງໄປໃນຖ້ວຍນ້ຳສະອາດເນາະ, ເອົາໃສ່ຖ້ວຍແລ້ວກະເອົາລົງໄປເລີຍ. ແລ້ວຫຼັງຈາກນັ້ນເຮົາກະເອົາໃສ່ໃນຕູ້ໄມໂຄຣເວຟ ຕັ້ງທີ່ 700 ວັດ ແລ້ວກະ 5 ນາທີ. ເຮົາກະຖ້າ 5 ນາທີ, ດຽວເຮົາມາເບິ່ງໜ້າຕາມັນ ແລ້ວກະລົດຊາດວ່າມັນເປັນຈັ່ງໃດ. ອັນເນາະ ຕອນນີ້ເຮົາກະໄດ້ແກງປາແຫ້ງອອກມາແລ້ວ, ໜ້າຕາມັນເປັນຕາກິນ ແຊບ. ຂະໜາດຍັງບໍ່ໄດ້ກິນເລີຍ ແຊບກ່ອນລະ. ມັນແຕກຕ່າງແກງປາແຫ້ງບ້ານເຮົາແນວໃດວະ? ຫອມ. ຫອມເຄື່ອງປຸງ ຫອມປາແຫ້ງ ລົດຊາດແຊບເນາະ. ຫາກຜູ້ໃດທີ່ຍັງບໍ່ໄດ້ລອງ ຕ້ອງຊື້ມາລອງ. 5 ນາທີໄດ້ກິນແລ້ວ ແກງປາແຫ້ງເກົາຫຼີ. ເມນູຕໍ່ມາ ຂາໄກ່ເທີຣິຢາກິ. ມັນຕ່າງຈາກເຮົາເຄີຍກິນແນວໃດ ຍັງບໍ່ຮູ້ຄືກັນ. ແຕ່ວິທີນີ້ເຂົາເວົ້າຢູ່ນີ້ເນາະ, ອັນນີ້ມັນເປັນເຈ້ຍ ເອົາອອກມາ. ຫຼັງຈາກນັ້ນເຮົາຈະໄດ້ໜ້າຕາແບບນີ້. ໃຫ້ຈິກຂຶ້ນມາ, ບໍ່ໃຫ້ຈິກໝົດເນາະ, ຈິກແຕ່ສົ້ນມັນ ໃຫ້ອາກາດມັນເຂົ້າ ໃຫ້ຄວາມຮ້ອນມັນເຂົ້າເນາະ. ໂອເຄ ຈິກສ່ຳນີ້ເນາະ, ນີ້ ຈິກແຕ່ປາຍມັນໜ້ອຍດຽວ. ຫຼັງຈາກນັ້ນກໍເອົາເຂົ້າໃນຕູ້ໄມໂຄຣເວຟ 1 ນາທີ 30 ວິ 700 ວັດ. ຕອນນີ້ເຮົາໄດ້ມາແລ້ວເນາະ, ນີ້ ຂາໄກ່ເທີຣິຢາກິ. ນີ້ ໂອ້ໂຫ. ລອງເບິ່ງວ່າລົດຊາດມັນເປັນແນວໃດ. ບໍ່ເຄີຍກິນເດ້ນີ້. ມັນຈະອອກຫວານໆ ຫອມໆ. ນີ້ ລອງຄຳທີສອງ. ຫອມ. ໄວ ແຊບ ຫອມ ຫວານ ເຮັດກິນເອງງ່າຍໆ. ອັນນີ້ຕ້ອງລອງ. ໂອເຄ ຕອນນີ້ເຮົາຈະມາລອງເມນູຕໍ່ໄປ. ເຂົາຂຽນຢູ່ນີ້ ອອດໂຕກິ ແຮມເບີເກີ ສະເຕັກ ແຕ່ລົດຊາດມັນຈະເປັນແນວໃດເນາະ? ມັນຄືກັບເບີເກີຢູ່ລາວເຮົາບໍ່? ຕອນນີ້ເຮົາມາລອງນຳກັນວ່າມັນຈະເຮັດຈັ່ງໃດ ແລ້ວກະລົດຊາດມັນເປັນຈັ່ງໃດ. ເຮົາມາລອງເຮັດໄປແລ້ວກະກິນໄປເລີຍ. ແກະອອກມາເນາະ ມັນຈະມີຊອງດຽວແບບນີ້. ວິທີມັນມີຢູ່ນີ້ ຈິກຊອງ ແລ້ວເທລົງຖ້ວຍ ແລ້ວເອົາເຂົ້າຕູ້ໄມໂຄຣເວຟ ໃສ່ທີ່ 700 ວັດ ປະໄວ້ 1 ນາທີ. ໂອ້ໂຫ ອັນນີ້ໄວກວ່າອັນເມື່ອກີ້ອີກ 1 ນາທີ ອັນນີ້ນະ. ມາລອງກັນ. ຕອນນີ້ເຮົາກະໄດ້ອອກມາແລ້ວນີ້ ເບີເກີສະເຕັກຫອມ. ມາ ຊິລອງຊີມໃຫ້ເລີຍ ລົດຊາດມັນເປັນຈັ່ງໃດວະ. ມັນອີກມິຕິໜຶ່ງຂອງການກິນເບີເກີ ຫອມເປັນພິເສດ ຫອມແບບມັນບໍ່ຄືທົ່ວໄປນະ. ແຊບ. ເມນູຕໍ່ມາຢູ່ໃນຈະເປັນຂາໄກ່ທີ່ປະສົມກັບຊອດຕ່າງໆ ທີ່ເປັນເອກະລັກຂອງອາຫານເກົາຫຼີຫັ້ນແຫຼະ. ໃນນັ້ນກໍຄືຈະມີຊອດໂກຊູຈັງ ຫຼືວ່າແຈ່ວໂກຊູຈັງ. ດຽວເຮົາຈະມາລອງວ່າໜ້າຕາມັນເປັນຈັ່ງໃດ. ວິທີເຮັດເນາະ ມີແຕ່ເປີດຝາອອກມາ ແລ້ວເຮົາຈະໄດ້ຖົງແບບນີ້. ຈີກເລີຍ ເທລົງໄປ. ໂອ້ໂຫ ໂອເຄ ຫຼັງຈາກນັ້ນເຮົາກໍເອົາຝາມາອັດງ່າຍໆເນາະ ແລ້ວເຮົາກໍເອົາເຂົ້າໃສ່ຕູ້ໄມໂຄຣເວບ 5 ນາທີ 30 ວິກໍເປັນກິນ. ມາ ຕອນນີ້ກະໄດ້ຊິມແລ້ວ ລົດຊາດຂອງມັນອະທິບາຍບໍ່ຖືກ ຕ້ອງລອງເອງ. ມັນເປັນສິ່ງທີ່ວ່າເຮົາບໍ່ເຄີຍກິນ ແຕ່ວ່າຮູ້ວ່າມັນແຊບ ກໍແລ້ວແຕ່ຄົນມັກ ແຕ່ຮູ້ສຶກວ່າເລີ່ມມັກອາຫານເກົາຫຼີລະ ມັນຫອມ. ນີ້ເມນູຕໍ່ມາ ຄັດຊູໂອະຢູດົງ ຊຸບແກງຄັດຊູໂອະຢູດົງ ບໍ່ເຄີຍກິນຄືກັນຫັ້ນແຫຼະ. ດຽວເຮົາມາເບິ່ງວ່າໜ້າຕາທາງໃນມັນເປັນແນວໃດ. ຢູ່ທາງໃນມັນຈະມີນີ້ ເສັ້ນຢູດົງ ພິເສດເລີຍນີ້ ຄືເສັ້ນຂອງມັນນີ້ແຫຼະ ຈະໜຽວນຸ້ມຕາມເຂົາເວົ້າ ແຕ່ເຮົາຍັງບໍ່ໄດ້ລອງ ເຮົາຕ້ອງມາລອງ. ມັນຈະໄດ້ສອງຖົງມາແນວນີ້ ແນວລະສອງຢ່າງເນາະ ຄືກັບໝີ່ເລີຍ ຄືກັບໝີ່ເລີຍ ສັງເກດເລີຍ ຄືກັບຢູ່ໃນໝີ່ທົ່ວໄປທີ່ເຮົາເຄີຍກິນແມ່ນບໍ່? ຈຸດພິເສດຂອງມັນ ເຮົາກໍບໍ່ຮູ້ວ່າຢູ່ໃນນີ້ມັນມີຫຍັງແດ່ ແລະ ລົດຊາດມັນເປັນຈັ່ງໃດ ແລະ ວິທີມັນ ເຮົາມາລອງເບິ່ງວ່າມັນເປັນຈັ່ງໃດ. ນີ້ ເຮົາໄດ້ອອກມາແລ້ວເນາະ ຫຼັງຈາກທີ່ວ່າເຮົາໃສ່ ເຮົາປຸງມາເນາະ. ແຕ່ວ່າຂ້ອຍຊິບອກອີກຢ່າງເລີຍ ໂຕນີ້ເຮົາຕ້ອງເອົາເສັ້ນມັນໄປລວກກ່ອນເນາະ ໃຫ້ເສັ້ນມັນສຸກກ່ອນ ແລ້ວຄ່ອຍມາຕົ້ມອີກບາດໜຶ່ງ. ຫຼັງຈາກທີ່ວ່າຕົ້ມແລ້ວ ຄ່ອຍເອົາເຄື່ອງປຸງນີ້ລົງໄປເນາະ. ຖ້າວ່າເຮົາໄປຕົ້ມພ້ອມກັນສາມຢ່າງນີ້ ເສັ້ນຈະບໍ່ສຸກ ເພາະເສັ້ນມັນຈະໜຽວ ຕ້ອງລວກເສັ້ນມັນກ່ອນໃຫ້ສຸກເນາະ. ມາ ເຮົາມາຊິມລົດຊາດມັນເປັນແນວໃດ ຄືເສັ້ນເຂົ້າປຽກນີ້ແຫຼະ. ລອງເບິ່ງເດີ ເສັ້ນມັນໃຫຍ່ອີ່ຫຼີ ນ້ຳຊຸບມັນຫວານໆ ກໍບໍ່ໄດ້ຫວານເກີນ ພໍດີ ແລ້ວກໍຫອມ ຫອມ ເສັ້ນມັນນີ້ໂຄດນຸ້ມເລີຍ. ຕອນນີ້ຂ້າພະເຈົ້າກະໄດ້ລອງຊິມກັນແລ້ວເນາະ ໄດ້ລອງເຮັດລອງກິນເອງ ຮູ້ສຶກວ່າມັນງ່າຍ ແລະກະແຊບ ບໍ່ຕ່າງກັບວ່າເຮົາໄປຮ້ານອາຫານ. ຫາກຜູ້ໃດທີ່ວ່າຢາກຊື້ມາເຮັດເອງກະລອງໄປຊື້ໄດ້ເນາະ. ແລະສຸດທ້າຍນີ້ເນາະ ຂ້າພະເຈົ້າຂໍຂອບໃຈ AT Center ທີ່ວ່າໃຫ້ການສະໜັບສະໜູນພວກເຮົາເນາະ ໄດ້ມາຊິມອາຫານເກົາຫຼີແຊບໆແບບນີ້ເນາະ. ມື້ນີ້ຂໍລາໄປກ່ອນ ບາຍບາຍ.